ງານວາງສະແດງຜົນສຳເລັດການຮ່ວມມືດ້ານການຄ້າ, ການລົງທຶນ, ອຸດສາຫະກຳ, ນະວັດຕະກຳ ແລະ ການພັດທະນາທຸລະກິດໃນລະດັບພາກພື້ນຂອງໂຄງການແມ່ຂອງ 2026 ທີ່ນະຄອນຫຼວງວຽງຈັນ ໄດ້ປິດລົງດ້ວຍຜົນສຳເລັດ, ໂດຍມີມວນຊົນເຂົ້າທ່ຽວຊົມຜະລິດຕະພັນສິນຄ້າຕະຫຼອດໄລຍະເວລາ 5 ວັນ ແມ່ນປະມານ 1,500 ເທື່ອຄົນ. ພາຍຫຼັງເປີດຢ່າງເປັນທາງການໃນວັນທີ 25 ມິຖຸນາຜ່ານມາ, ມາຮອດວັນທີ 29 ມິຖຸນາ 2026 ທີ່ສູນການຄ້າບິກຊີ ນະຄອນຫຼວງວຽງຈັນ ກໍໄດ້ມີພິທີປິດງານດັ່ງກ່າວ. ໂດຍເຂົ້າຮ່ວມໃນພິທີ ທ່ານ ອາດສະພັງທອງ ສີພັນດອນ ເລຂາຄະນະບໍລິຫານງານພັກ, ປະທານສະພາປະຊາຊົນນະຄອນຫຼວງວຽງຈັນ, ທ່ານນາງ ພັນທະນາ ປະກອບຊາດ ອຸປະທູດຮັກສາການສະຖານເອກອັກຄະລັດຖະທູດແຫ່ງລາຊະອານາຈັກໄທປະຈຳລາວ, ມີຜູ້ປະກອບການ, ແຂກທີ່ມີກຽດທັງພາຍໃນ ແລະ ຕ່າງປະເທດເຂົ້າຮ່ວມ. ໃນພິທີ ທ່ານນາງ ວັນມະນີ ພິມມະສານ ຫົວໜ້າພະແນກອຸດສາຫະກຳ ແລະ ການຄ້ານະຄອນຫຼວງວຽງຈັນ ໄດ້ຂຶ້ນລາຍງານຜົນສຳເລັດການວາງສະແດງການຮ່ວມມືດ້ານການຄ້າ, ການລົງທຶນ, ອຸດສາຫະກຳ, ນະວັດຕະກຳ ແລະ ການພັດທະນາທຸລະກິດໃນລະດັບພາກພື້ນຂອງໂຄງການແມ່ຂອງ 2026. ງານຄັ້ງນີ້ມີຜູ້ປະກອບການທັງພາຍໃນ ແລະ ຕ່າງປະເທດ ໄດ້ນຳເອົາຜະລິດຕະພັນຈາກຫົວໜ່ວຍຈຸນລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ ແລະ ສິນຄ້າທີ່ໄດ້ຮັບກາໝາຍສິນຄ້າໜຶ່ງເມືອງໜຶ່ງຜະລິດຕະພັນ ທັງໝົດຈຳນວນ 40 ຫົວໜ່ວຍ. ໃນນັ້ນຜູ້ປະກອບການຈາກລາຊະອານາຈັກໄທມີ 20 ຫົວໜ່ວຍ ແລະ ນະຄອນຫຼວງວຽງຈັນມີ 20 ຫົວໜ່ວຍ, ມີມູນຄ່າການຈໍລະຈອນສິນຄ້າທັງໝົດ 2.5 ຕື້ກວ່າກີບ. ງານວາງສະແດງ ແລະ ຈຳໜ່າຍສິນຄ້າຄັ້ງນີ້ຈັດຂຶ້ນພາຍໃຕ້ວິໄສທັດການຊຸກຍູ້ການເຕີບໂຕທາງເສດຖະກິດ, ການຄ້າ, ການລົງທຶນ ແລະ ການທ່ອງທ່ຽວ ລະຫວ່າງນະຄອນຫຼວງວຽງຈັນກັບບັນດາແຂວງອ້ອມຂ້າງ ແລະ ປະເທດໃນພາກພື້ນແມ່ນ້ຳຂອງ, ໂດຍມີຈຸດປະສົງຫຼັກເພື່ອສ້າງເວທີໃຫ້ແກ່ຜູ້ປະກອບການຕ່າງໆ ໄດ້ມີໂອກາດເຂົ້າເຖິງຕະຫຼາດ ແລະ ພົບປະຜູ້ບໍລິໂພກໂດຍກົງ ເພື່ອສົ່ງເສີມການສ້າງເຄືອຂ່າຍພັນທະມິດທາງການຄ້າ ແລະ ການຮ່ວມມືດ້ານໂລຈິສຕິກພາຍໃນພາກພື້ນ. ພາຍໃນງານໄດ້ມີການພົບປະ ແລະ ເຊັນບົດບັນທຶກຄວາມເຂົ້າໃຈ ຫຼື ສັນຍາຊື້ຂາຍລ່ວງໜ້າ ລະຫວ່າງຜູ້ຜະລິດ ແລະ ຜູ້ຈຳໜ່າຍທັງໝົດ 63 ຄູ່ສັນຍາ, ລວມ 126 ຜູ້ປະກອບການ, ການເຈລະຈາທາງທຸລະກິດລະຫວ່າງສູນການຄ້າ ແລະ ຜູ້ຜະລິດສິນຄ້າໄດ້ຈຳນວນສາມສູນການຄ້າ. ນອກນີ້ຍັງມີການຖ່າຍທອດຄວາມຮູ້ດ້ານການຕະຫຼາດ, ການຂາຍຜ່ານສື່ອອນລາຍ ແລະ ການຫຸ້ມຫໍ່ຜະລິດຕະພັນຈາກອາຈານທີ່ມີປະສົບການສູງແຫ່ງລາຊະອານາຈັກໄທ ຊ່ວຍຜູ້ປະກອບການຂອງນະຄອນຫຼວງວຽງຈັນ ແລະ ສະຖາບັນການສຶກສາໄດ້ຈຳນວນ 70 ກວ່າຄົນ, ມີມວນຊົນເຂົ້າທ່ຽວຊົມຜະລິດຕະພັນສິນຄ້າຕະຫຼອດໄລຍະ 5 ວັນປະມານ 1,500 ເທື່ອຄົນ.